ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ຂອງຫ້ອງການເມືອງທະຫານແຂວງຫຼວງພະບາງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 15 ເດືອນຕຸລານີ້ ໂດຍການເປັນປະທານຂອງສະຫາຍພັນເອກ ວິລະສິນ ມິດຕະພອນ ຄະນະປະຈຳພັກກອງບັນຊາການ, ຫົວໜ້າຫ້ອງການເມືອງທະຫານແຂວງ, ມີຄະນະພັກຮາກຖານ, ຄະນະໜ່ວຍພັກ ແລະ ພະນັກງານສະມາຊິກພັກນັກຮົບເຂົ້າຮ່ວມ. ໂອກາດນີ້ ສະຫາຍພັນໂທ ບຸນມາ ສິງມະນີວອນ ຄະນະພັກຮາກຖານ, ຫົວໜ້າພະແນກຈັດຕັ້ງພັກຫ້ອງການເມືອງທະຫານແຂວງ ໄດ້ຜ່ານບົດສະຫຼຸບການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປີ 2025 ໃຫ້ຮູ້ວ່າ ຫ້ອງການເມືອງທະຫານແຂວງຫຼວງພະບາງປະກອບມີໜຶ່ງຄະນະພັກຮາກຖານ, ມີຫ້າໜ່ວຍພັກຂຶ້ນກັບ ຄື ໜ່ວຍພັກພະນັກງານ, ໜ່ວຍພັກໂຄສະນາອົບຮົມ, ໜ່ວຍພັກປ້ອງກັນພາຍໃນ, ໜ່ວຍພັກປະກັນສັງຄົມ ແລະ ໜ່ວຍພັກບໍລິຫານ, ມີສະມາຊິກພັກທັງໝົດ 85 ສະຫາຍ, ຍິງ 20 ສະຫາຍ. ຜ່ານການຕີລາຄາຈັດຕັ້ງປະຕິບັດຫ້າເນື້ອໃນຄື ດ້ານການເມືອງ, ດ້ານແນວຄິດ, ດ້ານການຈັດຕັ້ງ, ດ້ານແບບແຜນນຳພາ ແລະ ວິທີເຮັດວຽກ, ດ້ານການນຳພາປະຕິບັດໜ້າທີ່ການເມືອງ. ທັງຫ້າໜ່ວຍພັກສາມາດຕີລາຄາຈັດແບ່ງປະເພດສະມາຊິກພັກແຂງໄດ້ 85 ສະຫາຍ, ຍິງ 20 ສະຫາຍ, ກວມເອົາ 100%. ພິທີຍັງໄດ້ຜ່ານຂໍ້ຕົກລົງເລກທີ 251 ຂອງຄະນະປະຈຳພັກແຂວງຫຼວງພະບາງ ລົງວັນທີ 19 ມີນາ 2025 ວ່າດ້ວຍການຮັບຮອງເອົາໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ພ້ອມທັງມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ທັງຫ້າໜ່ວຍພັກຢ່າງສົມກຽດ. ຕອນທ້າຍພິທີ ສະຫາຍພັນເອກ ວິລະສິນ ມິດຕະພອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ເນັ້ນໜັກໃຫ້ຄະນະພັກແຕ່ລະຂັ້ນເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດຂອງພະນັກງານສະມາຊິກພັກນັກຮົບ ໃຫ້ມີຄວາມຮັບຮູ້ກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນເຂັ້ມງວດ, ຫ້າວຫັນຕໍ່ໜ້າທີ່ການເມືອງ, ມີຄວາມເປັນແບບຢ່າງໃນຂະບວນການ ແລະ ວິຊາສະເພາະ, ຕີຖອຍບັນຫາປາກົດການຫຍໍ້ທໍ້ຕ່າງໆທີ່ອາດຈະເກີດຂຶ້ນໃນສັງຄົມ ແລະ ກົມກອງ. ພ້ອມນີ້ໃຫ້ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກ ບົນພື້ນຖານປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ບຸກຄົນຂຶ້ນກັບການຈັດຕັ້ງ, ເອົາໃຈໃສ່ກໍ່ສ້າງພັກຕິດພັນກັບການກໍ່ສ້າງພະນັກງານ ຕາມຫ້າຫຼັກການສາມທິດນຳ ເພື່ອແນໃສ່ຮັບປະກັນເຮັດສຳເລັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່.